ຊາວຕ່າງຊາດມາທ່ຽວເນາະ. ໂອ້ຍ ຄັກແນ່ອີ່ຫຼີ ປະເທດໄທ ຄັກໆອີ່ຫຼີພີ່ນ້ອງເອີຍ. ມ່ວນຄັກມ່ວນແນ່ນີ້ເພິ່ນວ່າ ມີແຕ່ຊາວຕ່າງຊາດທັງນັ້ນເລີຍ ບໍ່ວ່າເປັນຝຣັ່ງ ຫຼາຍໆຊາດເນາະພີ່ນ້ອງ. ໂອ້ຍ ຈັກນິດ ຊາວເກົາຫຼີ ຊາວຍີ່ປຸ່ນເນາະພີ່ນ້ອງ ຊາວຝຣັ່ງ ຊາວຕ່າງຊາດ ຫຼາຍໆປະເທດມາລວມຕົວກັນຢູ່ປະເທດໄທ. ນີ້ຄືຖະໜົນສີລົມເນາະພີ່ນ້ອງ. ປາດໂທ້ ອະລັງການອີ່ຫຼີພີ່ນ້ອງເອີຍ ປະເທດໄທ. ປະເທດຂະເໝນເປັນໃດລະບັດນີ້? ຂະເໝນອາຍບໍ່ ຈັດງານຕັດໜ້າປະເທດໄທ? ຈັດງານຕັດໜ້າປະເທດໄທແລ້ວເປັນໃດບັດທີນີ້? ເພງກໍຍັງເອົາເພງໄທໄປເປີດເດ້ພີ່ນ້ອງ. ໂອ້ໂຫເນາະ ເບິ່ງເອົານີ້ພີ່ນ້ອງ ເບິ່ງເອົາ. ສຸດຍອດອະລັງການອີ່ຫຼີປະເທດໄທ. ນີ້ຄືໄທແລນພີ່ນ້ອງ. ໂອ້ໂຫ ບອກໄດ້ເລີຍວ່າປະເທດໄທຈັດໃຫຍ່ຈັດເຕັມສົງການປີນີ້ພີ່ນ້ອງເອີຍ. ແລ້ວກໍຝາກເຖິງໜຸ່ມລາວທີ່ວ່າອອກມາຄອມເມັນເນາະ ທີ່ວ່າຢ່າເອົານິໄສຄົນໄທໄປໃຊ້ຢູ່ປະເທດລາວເນາະພີ່ນ້ອງ. ບໍ່ຢາກເປັນນັກເລງວ່າຊັ້ນ ປະເທດໄທ ເອົານິໄສຄົນໄທໄປໃຊ້ຢູ່ປະເທດລາວ ວ່າເປັນນັກເລງຈັ່ງໃດ. ເບິ່ງເອົາເດີພີ່ນ້ອງເອີຍ ຄົນໄທບໍ່ມີນິໄສນັກເລງເດີຄັບ ມີແຕ່ຮັກແພງກັນເນາະພີ່ນ້ອງເນາະ. ນີ້ສາດນ້ຳປະແປ້ງ ສ່ວນມາກກໍຊິບໍ່ໄດ້ຄ່ອຍປະແປ້ງເນາະພີ່ນ້ອງ ມີແຕ່ເພິ່ນຫຼິ້ນນ້ຳເນາະ ເພາະວ່າປະແປ້ງມັນເປັນການທີ່ວ່າເຖິງເນື້ອເຖິງຕົວເນາະພີ່ນ້ອງເນາະ ແບບວ່າເພິ່ນໃຫ້ແຄ່ຫຼິ້ນນ້ຳຫຼິ້ນຫຍັງ ນອກຈາກຄົນທີ່ພໍໃຈເນາະພີ່ນ້ອງ ເພິ່ນຈຶ່ງຈະໃຫ້ປະແປ້ງປະຫຍັງເນາະ ຂໍອະນຸຍາດປະແປ້ງ. ລ່າສຸດໜຸ່ມລາວອອກມາຂໍໂທດແລ້ວເດີພີ່ນ້ອງ ວ່າເຮັດໄປເພື່ອຄອນເທັນ. ນີ້ແຫຼະເຂົາວ່າຄົນທີ່ຄິດຄວາມຮູ້ບໍ່ເຖິງການເນາະ ຄິດຢາກເວົ້າຫຍັງແລ້ວກໍເວົ້າ ຄິດເຫັນຜົນປະໂຫຍດແດ່ເດີພີ່ນ້ອງ. ຊາວລາວເຮົາມາເຮັດງານຢູ່ປະເທດໄທຫຼາຍໆພັນ ຫຼາຍໆລ້ານຊີວິດ ບໍ່ວ່າຢູ່ແຂວງໃດແຂວງໃດ ຢູ່ຈຸດໆໃດ ເຫັນແຕ່ຄົນລາວເນາະ ແລ້ວຄົນລາວຍັງມາເວົ້າບູລີໃຫ້ປະເທດໄທແບບນີ້. ຖ້າບ່າວສົມໝາຍເຫັນນະ ບ່າວສົມໝາຍຍັງຢາກຖາມເລີຍວ່າ ເວົ້າມາເພື່ອຫຍັງ? ສະໝອງນີ້ຄິດມາເພື່ອຫຍັງ? ປະມານນີ້ ບ່າວສົມໝາຍຢາກຖາມ. ຫຼັງຈາກນັ້ນກໍບໍ່ຮູ້ເດ້ພີ່ນ້ອງເອີຍ. ບ່າວສົມໝາຍບໍ່ມັກຄອມເມັນ ແລ້ວມາເວົ້າ ເພິ່ນເບິ່ງເອົານີ້ ບັນຍາກາດງານທ່ອງທ່ຽວປະເພນີ ມື້ນີ້ວັນທີ 13 ເນາະພີ່ນ້ອງເນາະ 13 ເມສາ 2568 ເນາະພີ່ນ້ອງ. ຈັ່ງແມ່ນມ່ວນ ຈັ່ງແມ່ນຄັກອີ່ຫຼີພີ່ນ້ອງເອີຍ.